ຢູ່ໃສອັນໃຫຍ່ນີ້? ບັດເພິ່ນກອຍປູນເລີຍ ຈັ່ງເອົາປູນຈິກຈັບດີເຕົານະ. ອໍ ຄົນໃໝ່ຫັ້ນ ຍັງທາງນີ້. ໄດ້ຊິໄດ້ຕີກັນອີກຍຸກແລ້ວນີ້. ອ້າຍ ໄປຖາມອີພວກເທິງ. ປ້າມັນເຢັນກ່ອນ ເອົາມາໃໝ່ໜ້ອຍ ໃຫ້ສີອອກ. ອັນນີ້ກໍມີ. ມີກໍເຂົາຢາກໄດ້ນຳໂຕ. ໂອ້. ຖາມມັນຍາກຫຍັງນີ້ ບໍ່ໄລ່ມັນນະ ຮູ້ລວງຍາວລວງກວ້າງນີ້ ແລ້ວກໍຄູນເຂົາເລີຍ ເຂົ້າໃຈບໍ່? ເທົ່ານັ້ນໜຶ່ງດອກ ຕອນຊິຕົກຈາກທະເລ 6 ແມັດຄູນ 7 ແມັດ 6 ຄູນ 7 ມີຄອມພິວເຕີໄດ້ຈັ່ງໃດ ເນາະ 6 ຄູນ 7 ກະ 6 7 ເທົ່າໃດ? ເອົ້າ 42 ນະ ແມ່ນບໍ່? ຫຼາຍສູດກໍບໍ່ໄດ້ເດ້ ນີ້ຜູ້ເພິ່ນຈັບຄອມພິວເຕີ ນິວ ທີ່ຍາກ 6 7 ເທົ່າໃດ? 6 7 6 7 6 7 ເທົ່າໃດ? 6 ຄູນ 7 ບໍ່? ແມ່ນແຫຼະ ມັນອອກຈາກແມັດກະເລນະ. 6 ຄູນ 7 42 ນະ 6 7 ກັບ 42 ກະເລ ຊິຍາກນະ. ແມ່ ໄປຢືນຫຍັງຢູ່ຫາ ໄປຢືນຫຍັງຢູ່ຫາ? ຮະ? ແມ່ຊິຫາບນ້ຳ. ໄປລ້າງຖ້ວຍໃຫ້ຕາດອງບໍ່? ເຮັດແຫຼະ ມື້ແລກເດ້ ມື້ແລກເດ້ນີ້ ເອົາຄັກໆເດີ. ພີ່ນ້ອງເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີ ພີ່ນ້ອງເດີ. ຕອນນີ້ກະຢູ່ບ້ານຢູ່ເຮືອນນ້ອງນ້ອຍ ພີ່ນ້ອງເນາະ ກະພໍດີວ່າມື້ນີ້ກະທາງພໍ່ຊ່າງ ຫຼືວ່າພໍ່ນ້ອງນິວ ພີ່ນ້ອງເນາະ ພາກັນເລີ່ມມາເຮັດເຮືອນ ຫຼືວ່າມາກໍ່ເຮືອນໃຫ້ນ້ອງນ້ອຍເພິ່ນແລ້ວ ພີ່ນ້ອງເນາະ. ເພິ່ນຍັງວ່າພໍ່ປູ່ຕົວະເຮົາຫຼາຍມື້ແລ້ວວ່າຊັ້ນ ມື້ນີ້ບໍ່ຕົວະແນ່ນອນ ມື້ນີ້ເນາະ ພີ່ນ້ອງເນາະ. ມາແລ້ວ ອຸປະກອນເພິ່ນກໍມີຄົບ ຍັງບໍ່ມີແຕ່ແນວຕັດເຫຼັກ ເພິ່ນວ່າຂໍເອົາເນາະ ບໍ່ຍາກດອກ ມີແຕ່ຄູ່ກ້າມໆຢູ່ວ່າ. ອ່າງລານເພິ່ນນີ້ກໍໂຢ ຄັກຢູ່ໄດ໋ນີ້ ລຸ້ນເກົ່າພຸ້ນໄດ໋ ໂຕລຸ້ນນີ້ຫາ ມື້ນີ້ບາງໆ ທີ່ຄັກຢູ່ຕະກີ້ ບອກ ບໍ່ຍັງເຊື່ອມໃໝ່ບໍ່ນີ້? ໂຕ ເຈະເອົາໃໝ່ ຫັກ ບລັອກນີ້ກະເຫຼືອບໍ່ ພໍ່ຊ່າງ? ເຫຼືອບໍ່? ອັນໃດ? ບລັອກນີ້ ໂອ້ຍ ບໍ່ເຫຼືອ. ຮະ? ເທົ່າໃດ? ພັນເທົ່າໃດ? 1,300 1,300 ບໍ່ພໍ ບໍ່ພໍພ້ອມແລ້ວ ອັນນັ້ນໄດ໋ ລະດັບ 1,700 1,600 1,700 ນະ 2,000 ກວ່າ. ພັນປາຍ 1,700 1,800 ນະ ຂ້ອຍໄດ້ ອັນນີ້ໄດ້ ເຮົາລະວ່າປະມານ 1,100 ຫຼືວ່າ 900 ຫຼືວ່າ 1,200 ພັນຫຍັງກໍໜ້າຊິພໍຊີ້ນະ. ແຍ່ເວົ້າກໍບໍ່ແມ່ນຜູ້ຊ່າງນີ້ເນາະ ແຕ່ບໍ່ພໍກໍຊິບໍ່ຫຼາຍນະ. ລອງເບິ່ງ ເປັນຫຍັງຊະ ໂຕນີ້ຊິຕົ້ມຫຍັງຊະໂຕນີ້? ຂົ້ວໄວ້ ເຮັດ ເດ້ ຍຳໜັງ ເອົາໄວ້ ອໍ ໂຕນີ້ບໍ່? ແມ່ນລະ ເອົາໄວ້ ເພາະວ່າມັນບໍ່ມີອັນ ເອົ້າ ສະບາຍດີແມ່. ເກືອນົວລົງເລີຍ. ສະບາຍດີ. ມື້ນີ້ບໍ່ຕົວະເນາະ ຕາດອງມື້ນີ້ເນາະ. ໂດຍ ມາເວີຍມື້ນີ້ ໂອ້ ຕົວະໃຫ້ນ້າດອງມາເຂົ້າຫຼາຍ ບໍ່ ຕົວະໃຫ້ນ້າດອງມາເຂົ້າຫຼາຍມື້ແລ້ວລະວ່າ. ໂດຍ ແມ່ ມື້ນີ້ແມ່ວ່າ ບໍ່ຖືອອກກະຢ່າຫາໄວ້ວ່າ ບັດນ້ອງບັດວ່າ ເອົາອອກໄປໃຫ້ນ້ອຍກ່ອນ. ແລ້ວກໍຮູ້ແລ້ວບໍ່ຊະ ອັນເລື່ອງອັນເພິ່ນຊິນອນຢູ່ເຮືອນນີ້? ຮະ? ຮູ້ແລ້ວຕິ? ຮະ? ບໍ່ ແມ່ບໍ່ຮູ້. ບໍ່ທັນຮູ້ບໍ່? ໂດຍ. ມີແຕ່ເອົາຈັ່ງຊີ້ເນາະ ຈາກທີ່ລົມກັນນະ. ໂດຍ. ເຈົ້າຂອງເຮືອນນັ້ນບໍ່ນອນເນາະ. ໂດຍ ບໍ່ນອນ. ໂດຍ ສົມມຸດວ່າພໍ່ເພິ່ນຢູ່ກໍໃຫ້ພໍ່ເພິ່ນນະນອນກະຕູບຊີ້ນະ. ໂດຍ. ພໍ່ຊ່າງນະນອນໄດ້ ເພາະວ່າ ໂດຍ ບໍ່ແມ່ນເຈົ້າຂອງເຮືອນ. ໂດຍ ໂດຍ. ທີແລກນັ້ນແມ່ລາວວ່າກໍບໍ່ເຄີຍເນາະ ຈັ່ງສະລຳ ໂດຍ ພີ່ນ້ອງເອີຍ ແຕ່ວ່າຈາກເຫັນຫຼາຍໆເຮືອນຫຼາຍໆຫຼັງ ຫຼືວ່າຈາກຖາມຫຼາຍໆຄົນ ເພິ່ນກໍວ່າຢູ່. ແມ່ນ. ຖ້າເປັນເຈົ້າຂອງເຮືອນນັ້ນບໍ່ໄດ້ເພິ່ນວ່າ. ໂດຍ. ແຕ່ຄົນອື່ນນະໄດ້ຢູ່. ໂດຍ. ເອົາ ກະສະຫຼຸບນອນໄດ້ຢູ່ເນາະ. ໂດຍ. ນອນໄດ້ຢູ່ ເອີຍ. ມາຫຍຸ້ມນ້ຳຫຍຸ້ມໃນຊ່ອຍແມ່ພີ້ ແລະ ມື້ນີ້ທາງພໍ່ຊ່າງເພິ່ນຊິໄດ້ເຮັດຮອດໃສບໍ່ ບໍ່ຈັກ ໄດ້ຍິນຄືວ່າມື້ອື່ນຊິລົງມືວ່າຊັ້ນ ມື້ນີ້ນີ້ຊິເຮັດຕັດເຫຼັກຕັດຫຍັງໄວ້ກ່ອນວ່າຊັ້ນ. ໂດຍ. ເພາະວ່າມັນພໍກະເທີນເດ້ ມັນຊິເຂົ້າ 3 ໂມງແລ້ວນີ້. ໂດຍ. ມັນບົດລົດຢາກເດ້ ເຕັມລະ ວ່າລະ ມັນບົດລົດຢາກຄືອັນ ຢາກຄືຍັງເຊົ້ານີ້ເຮີ້ຍ. ໂດຍ. ມັນເບິ່ງໂມງລົດ ປາດໂທ້ ຊິຄ່ຳແລ້ວໄດ໋ນີ້ວ່າ. ແມ່ມາແຕ່ຜູ້ວ່າ 12 ໂມງ ມາຜິດບ່າຍໂມງ. ຍ່າງແບບໃດ ໃຫ້ແມ່ເພິ່ນຫຍຸ້ມນ້ຳກ່ອນ ພີ່ນ້ອງເນາະ ຊິຄ່ຳລະ. ຕ້ອງເອົາໃບໄມ້ບໍ່ ຫຼືເອົາຫຍັງເຮັດເຕົ້າ ຕັດກໍໄດ້ເທົ່ານີ້ຊື່ຕິ ຕັດກໍ ຕັດເທົ່ານີ້ຊື່ຕິ ຕົວເຫຼັກນີ້ຊື່ຕິ ຕົວນີ້ບໍ່ໄດ້ຕັດຕົວນີ້. ບໍ່. ບັດໃຫ້ຂຶ້ນຄານພຸ້ນ. ເອົາ ຕັດຕົວນີ້ເລີຍ ຕົວຊີ້ ຕົວ ເຈົ້າວ່າພໍຢູ່ບໍ່ ເຫຼັກນີ້? ພໍ ພໍບໍ່? ເສັ້ນ ຈັກເສັ້ນ 10 ຄືວ່າຢ່າງລະ 10 ນີ້ແຫຼະ ພໍເນາະ. ມັນແຄ່ຈັກເສັ້ນ 10 12 14 ໃສ່ຄານລະສອງເສັ້ນຕິບໍ່ ຫຼືວ່າສາມບໍ່? ອັນໃດ? ສອງ ສອງເນາະ ຄານເທິງເນາະ ຄານເອັນນະລະ. ມັນບໍ່ຄືຄານອັນໃດ ສີ່ເສັ້ນ. ວິຊາຕົວທຸບເຂົາສະກັດ ຊິໄດ້ທຸບຢູ່ຕິມື້ນີ້? ສະກັດ ໄດ້ທຸບ ທຸບໜ້ອຍດຽວນະ ທຸບຫຼ່ຽມອອກນີ້. ເຮົາກໍທຸບຫຼ່ຽມ ແຕ່ວ່າເກາະເດ້ ເກາະອັນນີ້ນະ ເກາະເອັນຫັ້ນ ທຸບເຈາະໄປ ເກາະເອັນຫັ້ນ. ເຈາະຢູ່ນີ້ ດຽວຄຸມເຫຼັກພຸ້ນແຫຼະ ຈະເກາະໄດ້ ເກາະແລ້ວກໍ ຖ້າເຮົາມີໄຟຟ້າມັນກໍຊິງ່າຍເນາະ. ງ່າຍ ແມ່ນ ຖ້າມັນຕູ້ສະກັດ ຖ້າໄຟກໍ ແຕ່ວ່າເຂົ້າໄຟກໍຈັກຊິເທົ່າໃດພີ່ນ້ອງ. ໂອ້ຍ ຕ້ອງເຕີມຢູ່ໃສ? ພຸ້ນແຫຼະ ຕ້ອງເຕີມມັນປຸ້ ຢູ່ທາງແວ່ບ້ານນາແພກພຸ້ນ ໝໍ້ແບງ. ແຕ່ວ່າໄປລົງໝໍ້ແບງເອງ ໂອ້ ບໍ່ແພງເດ້ ມັນຫຼາຍ. ມີແຕ່ ໃຊ້ອັນນັ້ນເດ້ ໃຊ້ອັນແຜ່ນໂຊລາເຊວ. ໂຊລາເຊວເຈົ້າແຫຼະ. ຊິມາຕັ້ງໃສ່ນີ້ ກໍແຜ່ນສ່ຳໜຶ່ງກໍໄດ້ແລ້ວ. ແນວຢູ່ແນວກິນກະເພິ່ນຕຽມມາມື້ນີ້. ໂອ້ ໄດ້ເປັດກັບໄກ່ເນາະ ປອງປູປອງປາມີຄົບ. ໄຂ່ມີ ປອງປາຄົບແລ້ວ ບໍ່ຍາກ ມີເປັດ ເປັດອີກ ໄກ່ອີກ. ໂອ້ ໂຕ ແນ່ແມ່ ເພິ່ນຢ້ານໃນດອງຍາກນະ ເພິ່ນລຸຍເອງເລີຍ. ໂອ້ ຄັກອີ່ຫຼີແນວນີ້ເນາະ. ໄຂ່ແຕະ ສອງແຕະ ປອງປາ ມີແປັດໜຶ່ງ. ປາໂທ້ ນ້ຳປູນ້ຳປາ ແປ້ງນົວມີເລີຍ. ເມັດເຊັດເລີຍ. ເມັດເລີຍ. ຄັກປານນັ້ນ ບໍ່ຈຶ່ງໄຂ່ກັບປາຂ່າ. ຮະ ບໍ່ເຫັນດອກ ຈຳພາກັນມີຜູ້ເປັດນະ. ທິດໜຶ່ງນີ້ ຢ່າວ່າສາມຄົນນີ້ອາດຈະແລ້ວຢູ່ວ່າ ສອງຄົນກໍໄດ້ ແຕ່ວ່າໄວກໍຊິແລ້ວຢູ່. ສອງຄົນກໍໄດ້ຢູ່ ສອງຄົນກໍໄດ້ກັນ. ຢ່າງຊ້າກໍ 10 ມື້ 9 ມື້ 10 ມື້ 9 ມື້ ແລ້ວ 10 ມື້ ໄລ່ໃຫ້ມີເບິດແກັດໜຶ່ງເນາະ ໄລ່ໃຫ້ມີເບິດ ມີກໍຫາຂຸດກິໂລ ໄລ່ມີແກັດໜຶ່ງ. ບໍ່ຍາກດອກ ເລື່ອງ ເລື່ອງກິໂລນະ ໃຫ້ນ້ອງນ້ອຍເພິ່ນຈັດການດອກນະ. ບັດປູນໄດ້ແຕ່ພໍ ເປັນຕາພໍບໍ່? ປູນບໍ່? ບໍ່ພໍດອກ. ບໍ່ຍາກ ບໍ່ຍາກ ຕົວໃດຂາດເຫຼືອຕົວໃດກໍບອກເພິ່ນ ບັດຍາມເຮັດເນາະ. ຄືວົງກົບນີ້ກະ ຄືນ້ອງນິວເວົ້າແຫຼະພີ່ນ້ອງເນາະ ຄືນ້ອງນິວບອກຫັ້ນແຫຼະ. ຕົວນີ້ຫ້ອງນອນໜຶ່ງ ນັ້ນຫ້ອງນອນໜຶ່ງ ອັນນັ້ນອອກໄປເຮືອນຄົວພີ່ນ້ອງເນາະ. ນີ້ບານວົງກົບໃຫຍ່ ຕົວນີ້ບານໃຫຍ່ນະ ວົງຢືນວົງໃຫຍ່. ອັນນີ້ກໍແມ່ນປ່ອຍໂລ່ງນະພີ່ນ້ອງເນາະ ຫຼືວ່າໃນອະນາຄົດຈະວ່າມີງົບຕໍ່ກໍຈະເຮັດລູກຕອກລູກຕິ່ງໃສ່ ກໍໂອເຄ. ແຕ່ວ່າລູກຕິ່ງນີ້ ແຕ່ວ່າລູກຕິ່ງນີ້ບໍ່ສູ້ນະ ບໍ່ສູ້ຈອດເຫຼັກເອົາ ເຮົາວ່າງາມເນາະ. ໄມ້ພະນັກເຫຼັກຫັ້ນນະ ເຫຼັກແລ້ວພົ່ນສີດຳເນາະ ເອົາແບບພະນັກນະ ຫຼືວ່າລະບຽງນັ້ນໄດ໋ ລູກຕິ່ງນະ ອ້ອມນະ. ຈອດເຫຼັກເອົາກໍໄດ້ ກໍແລ້ວແຕ່ສະໄຕໃຜມັກ ໃຜມັກ ແລ້ວເບິ່ງເດ້ ມັກເພື່ອນເນາະ. ບັດນີ້ ອັນນັ້ນກໍແລ້ວ ຊ່ວງລົມນະໄດ້ໃສ່ ຜູ້ໜຶ່ງອັນບໍ່ມາ ຊ່ວງລົມ ຈັ່ງວ່າ ແຕ່ວ່າ ກໍມີຊ່ວງລົມໄດ໋ ກໍແບບມັນຈະຮ້ອນ ກໍວ່າມັນບໍ່ຄືຫ້ອງແອບໍ່ໃຊ່ ຍັງບໍ່ໄດ້ຖາມທາງເອລີ ແລ້ວເພາະບໍ່ເຫັນທາງເອລີ ຫຼືວ່າຫ້ອງໜຶ່ງຊິໃສ່ບ່ອນລະບາຍອາກາດບໍ່ ຊ່ອງອາກາດບໍ່ ຫຼືວ່າບໍ່ໃສ່ ໃສ່ຊ່ວງລົມ ກໍຕ້ອງມີ ຖ້າເຮືອນນ້ອງສາຍຟ້າເຫັນຢູ່ ເຫັນເພິ່ນໃສ່ຢູ່ ມັນຕ້ອງໄດ້ໃສ່ເດ້ ຫ້ອງນອນ ຫ້ອງ ເຈົ້າບໍ່ໃສ່ຊ່ວງອັນນັ້ນລະ ບ່ອນລະບາຍອາກາດ ເຈົ້າກໍຕ້ອງໃສ່ອັນຊ່ວງລົມ ໂດຍ ໂດຍ ສ່ວນຫຼາຍກໍໃສ່ ສ່ວນຫຼາຍກໍເຂົາເຈົ້າມັກໃສ່ຊ່ອງລົມເອົາແຫຼະ ເພາະວ່າ ຄືວ່າເພິ່ນບໍ່ໄດ້ໃຊ້ແອໃຊ້ຫຍັງກໍໃສ່ຊ່ວງລົມຫັ້ນແຫຼະ ບໍ່ໃສ່ໄປບໍ່ໄດ້ຊິມໃສ່ກໍ ມີໄຟແລ້ວໃສ່ ກໍບໍ່ຍາກດອກ ເພາະວ່າ ຕິດຊ່ວງລົມ ຕິດອັນນັ້ນ ເພາະວ່າຕົວນັ້ນນະ ເພາະວ່າຕົວນັ້ນນະ ມັນຢູ່ໃນຊ່ວງແບບວ່າເຮົາກໍ່ຂຶ້ນສູງເລີຍເດ້ ຕົວນັ້ນເນາະ ເຮົາຊື້ມານຳຫຼັງກໍໄດ້ຕົວນັ້ນ ຊື້ມານຳຫຼັງກໍໄດ້ ນຳຫຼັງນັ້ນກໍໄດ້ເນາະ ຈັກມື້ ລະດັບສີ່ຫ້າມື້ ໄດ້ໃຊ້ ເພາະວ່າມື້ອື່ນນີ້ຢ່າງໄດ້ກໍ ຢ່າງໄດ້ກໍໄດ້ອ້ອມຊັ້ນລົງນີ້ ມື້ກໍເທຄານດິນ ແລ້ວກໍເປັນໄມ້ເປັນຫຍັງເດ້ເນາະ ເປັນໄມ້ອັນຫຍັງກໍ ໄມ້ກົບພາບໍ່ ເພິ່ນເອີ້ນເຮືອນນີ້ບໍ່ ໄມ້ກົບພາ ໄມ້ກົບພາເທຄານເອງ ໄມ້ກົບພາເທຄານ ສອງມື້ສາມມື້ໄດ້ເທຄານ ໂອ້ຍ ມື້ສີ່ກໍຕັ້ງງົບກົບ ມື້ຫ້າກໍເທເອັນອີກ ທີຫົກຕໍ່ອີກ ຫົກເຈັດຢູ່ໃນຊ້າສຸດກະປະມານແປດມື້ເກົ້າມື້ ເອົ້າ ຝົນບໍ່ຫາ ເຕັມແລ້ວ ເຕັມແລ້ວ ໂອ້ ຄັກແລ້ວ ຄັກແລ້ວເຮີ້ຍ ວ່າຊິມາຈຸກກູຈຸກກູ ໄປເຊື່ອມື້ນີ້ບໍ່ມາ ເອົາເງິນມາຄ້ຳນະ ເຂົາລອງມາຄ້ຳຫຼານເດ້ ອັນໃດ ວ່າ ຢູ່ໃສ ນ້ຳມັນກໍຕຽມມາເອງໂລດເນາະ ນະ ມື້ນີ້ບ່າວຕ້າກໍຊື້ອັນນີ້ມາຢູ່ພີ່ນ້ອງເນາະ ຊິໃສ່ເດ້ ຊື້ອັນນັ້ນມາ ບັນຍາກາດ ມາເຮັດສຸກີ້ພີ່ນ້ອງເນາະ ມາເຮັດສຸກີ້ສູ່ນ້ອງນ້ອຍກິນ ເບິດໄປ 160,000 ພີ່ນ້ອງເນາະ ຊື້ເຄື່ອງມື້ນີ້ 160,000 ດຽວເປັນລ້ານໄປ ທາງນັ້ນພໍ່ປູນ້ອງນ້ອຍມາມື້ດຽວ ບັດທາງຊ່າງບັດເບິດເປັນລ້ານແລ້ວວ່າ ເຄື່ອງໄມ້ເຄື່ອງມື ທັງຂອງຢູ່ຂອງກິນ ເຂົ້ານ້ຳ ນ້ຳພິກ ປາແດກ ແປ້ງນົວ ຄົບ ອອກໃໝ່ເບິດເລີຍບໍ່ນີ້? ແມ່ນ ຍັງບໍ່ໄດ້ແກະກ່ອງນີ້ ຍັງເລີຍ ບໍ່ແກະກ່ອງເລີຍ ໂອ້ໂຫ ໃສຜູ້ຂອງເຈົ້າ ໃສ ໃສ ເດ້ ເຮືອນ ເດ້ ຄືນ້ຳທ່ຽງ ຈັບລະດັບທ່ຽງເຊົ້າ ຢາກອອກນອກໜ້ອຍໜຶ່ງ ເປັນງົວໄວ້ຜູ້ກິນເດ້ຈັກມື້ນີ້ ເອົາ ໃຫ້ວ່າຄາບດຽວໃຫ້ວ່ານີ້ນະ ຕ້ອງໃຈປ້ຳໜ້ອຍໆເອີຍ ໜັງກໍມີພີ່ນ້ອງເນາະ ມະເຂືອກໍມີ ເພິ່ນເອົາມາ ເປັດໂຕໜຶ່ງ ໄກ່ໂຕໜຶ່ງ ເພິ່ນລົງທຶນມື້ນີ້ພີ່ນ້ອງເນາະ ເພິ່ນວ່າເບິດລ້ານປາຍ ເພິ່ນວ່າ ຕຸ້ຍເດ້ພີ່ນ້ອງເນາະ ເປັນອັນນີ້ຄູ່ມື້ ມັນຊິບໍ່ໄດ້ຊື້ຫຍັງມາຕິ ຫຼາຍວັນ ຫຼາຍມື້ ຫຼາຍວັນ ແລ້ວກໍມີອີກແກັດໜຶ່ງ ໄຂ່ອີກສອງແຕະ ປາກະປ໋ອງອີກສອງແພັກ ປາດ ເອົາແບບບໍ່ຍາກລ້ຽງເລີຍນະ ຊ່າງນີ້ ຕໍ່ອີ່ຫຼີ ໂອ້ ທາງນັ້ນກໍພໍຝົນຕົກຄັບຄ້າງຢູ່ພີ່ນ້ອງເນາະ ເຈົ້າ ນັ່ງຄຳຄາງ ນັ່ງຄຳຄາງເບິ່ງຢູ່ ເຈົ້າເນາະ ຄັກອີ່ຫຼີ ໂອ້ຍ ເນາະ ບໍ່ມາໃກ້ໝູ່ແລ້ວເນາະ ບໍ່ມາໃກ້ໝູ່ແລ້ວ ແຮງເຕີບໄດ໋ພີ່ນ້ອງ ແຂ້ງນີ້ປຽກໄດ໋ນີ້ ແຕ່ວ່ານ້ຳກ້ອງມິດຝົນມັນຕົກລິນເດ້ ເປັນແບບພໍດີດິນລາຍນະພີ່ນ້ອງເນາະ. ໄດ້ທຸກແລ້ວ ຍັງບໍ່ໄດ້ກິນຢູ່ ໂອ້ຍເນາະ ເອົາ ເຫັນດັງໄຟຄວັນລຸກຂົ້ວຢູ່ ສະບາຍດີເດ້ແມ່ນ້ອຍ ສະບາຍດີເດ້ແມ່ ມາຊວນກິນເຂົ້າຄືບໍ່ກິນຊະ? ບໍ່ຢາກເຂົ້າ ຢາກກິນສຸກີ້ ຢາກກິນສຸກີ້ ກິນແຕ່ນີ້ ສຸກີ້ບໍ່ມີ ມັນບໍ່ໄດ້ເປື່ອຍງ່າຍເດ້ນະ ເຈົ້າເຮັດໄຟບັດນີ້ມັນທັງບໍ່ສຸກຊ້ຳ ເອົາເປົ່າຢູ່ໄດ້ຈັກໂລນ ມັນແຮງບໍ່ລຸກເລີຍ ພັນນ້ອຍໆ ມັນລຸກບໍ່ເບິ່ງໄປຈັ່ງຊີ້ ນ້ອຍ ເຮັດໃຫ້ເພິ່ນກິນແດ່ໄປ ໄປ ໄດ້ແຕ່ເວົ້າ ພໍ່ປູ່ເຮັດແລ້ວ ພໍ່ປູ່ອັນນັ້ນແລ້ວ. ເອີ ນັ້ນກໍເລື່ອງຂອງພໍ່ປູ່ ອັນນີ້ກໍເຈົ້າກັບບ່າວນິວໄປເປົ່າແດ່. ເອີ ເຮັດໃຫ້ ເປົ່າບໍ່ໄດ້ມາສະຫຼົບ. ເອີ ຢ່າ ເຮັດໃດກໍຢ່າ ເຮັດໃຫ້ເພິ່ນເບິ່ງໂລດນີ້ວ່າ ເອີ ເຈົ້າເປັນຜູ້ຍິງນີ້ ມັນເຮັດໄດ້ເນາະ. ເອີ ເຈົ້າເປັນຜູ້ຍິງ ເພິ່ນເປັນຜູ້ຊາຍ ເຈົ້າເຮັດໄດ້ນີ້ ເພິ່ນກໍຍອມເຈົ້າເບິດປີແລ້ວປີນີ້. ໂອ້ຍ ຢ່າໃສ່ອັນໃຫຍ່ນີ້. ເອີ ບັດເພິ່ນກອຍປູນເລີຍ ຈັ່ງເອົາປູນຈິກຈັບດີເຕົານະ. ຊິເສີມໃສ່. ເອົາ ຂ້ອຍເອົາຂີ້ດິນຮຸບລົງໄປຫັ້ນຊື່ໄດ້ນະ. ເພິ່ນເອົາແກ່ໃສ່ຈັກໄວ້ໃສ່ກະສອບມາວະ ແຕກເປັນຜິ້ງ ເປັນລົດຈັກລໍ້ ລໍ້ບໍ່? ມັນກະທ້ອນເດ້ ເຮົາຍັງບໍ່ໄດ້ລົດຈັກຊ້ຳຕອນນັ້ນ. ເອີ ໂອ້ຍເນາະ ເປົ່າເລີຍແມ່ນ້ອຍ. ທີ່ ເປົ່າໄວ້ ເປົ່າໄວ້ ນັ່ງລົງ. ໂອ້ຍ ຈານຈ້ະ. ເອີ ເຮັດດີໆ ໃຫ້ມັນລຸກນີ້ ມັນຄວັນນີ້ ມັນອູດເບິດແລ້ວນີ້. ໄດ້ໆໆ ເອີ ເອົາໆ ເອີ ໄດ້ກິນຢູ່ບໍ່? ກົ້ມເປົ່າດີໆ ໜຶ່ງ ບາດສອງ ເອົາໄວ້ ໄກ່ນ້ອຍໆ ເຮັດ ເດ້ໆ ເອີ ເຫັນບໍ່? ມັນແນວນັ້ນໂລດແຫຼະ. ເອີ ນ້ອຍກໍໄດ້ຕົ້ມໝີ່ຕົ້ມຫຍັງໄດ້ກິນ. ເອີ ບໍ່ຢາກເຂົ້າຕິ ແຕ່ຢາກໝີ່ຕິ. ຢາກສຸກີ້ ຢາກສຸກີ້. ອັນນີ້ບໍ່? ອັນນີ້ບໍ່? ບໍ່. ເອີ ສຸກີ້ ໂອ້ ສຸກີ້ຈັ່ງກິນ. ມັນຄ່ຳແລ້ວໄດ໋ ມັນຊິຄ່ຳ. ເອີ ກໍຄ່ຳຫັ້ນແຫຼະ ພໍດີກິນແລງກໍເມືອເລີຍ. ອ້າໂທ້ ມັນຊິບໍ່ເນົ່າບໍ່? ບໍ່ເນົ່າແຫຼະ ແນວໂຕບໍ່ ອັນ ໂຕຕົ້ມເນາະ. ຈີ່ນອກຈີ່ໜັງ ຕົ້ມໝອກຕົ້ມໝີ່ແລ້ວ ແລ້ວກິນກໍໄດ້. ເຮົາກໍອີ່ມ. ອ້າວ ໂຕວ່າຢາກໝີ່ ໂຕແກະຫຍັງຊັ້ນນີ້? ສຸກີ້ມັນຍັງບໍ່ເຮັດ. ອ້າວ ກໍອ້າຍເວົ້າວ່າ ຊຸມເຈົ້າວ່າຊິໄປເຮັດກະທ່ອມຕອນທຳອິດນະ ອ້າຍກໍເລີຍວ່າ ເອີ ຊຸມເຈົ້ານະ ພູດໄປເຮັດກະທ່ອມ ພູດໄປຂຸດເຕົາ ດຽວສຸກີ້ອ້າຍຊິຕົ້ມສູ່ກິນ. ບັດນີ້ມັນຝົນຕົກປ່ຽນແຜນແລ້ວ ໂຕມາຈີກໝີ່ໄດ້ ໂຕຕົ້ມໝີ່ເອົາ. ບໍ່ຕົ້ມໝີ່ກໍໄດ້ ເຮັດສຸກີ້ກໍໄດ້ ກິນໄດ້ເບິດທັງສອງ. ເອີ ຈັ່ງຊັ້ນກໍລ້າງໝໍ້ເດີ ບັດນີ້ເດີ ລ້າງໝໍ້ໃໝ່ ດຽວເຮັດສຸກີ້ສູ່ກິນ. ນະ ເຮັດເຄຍໜັງໃຫ້ບ່າວນິວກ່ອນ ໄປໆ ແມ່ນລາວຮ້າຍຫົວຫະ. ນີ້ ເອີ ເນາະ ບ່ອນໃດມັນບໍ່ຄວັນໃສ່ກໍນັ່ງຢູ່ແຫຼະ. ໂອ້ ມັນອັນນັ້ນດອກໜັງ ມັນ ຮະ? ມັນບໍ່ເປື່ອຍໄວດອກໜັງ. ເອີ ໜັງ ໂອ້ ໜັງມັນຫຍາບຢູ່ ກັບມັນມີແນວລົງໄປອັ້ນຮູມັນນະເດ້ ມີລົງໄປອັ້ນຮູມັນນະ ນັ້ນນະ. ອາຍຸກໍຂ່າວຊິເຂົ້າມື້ນັ້ນມື້ນີ້ຢູ່ພີ່ນ້ອງເນາະ ບໍ່ເຫັນຮອດເທື່ອ. ນີ້ໄດ້ເພິ່ນວ່າ ມານີ້ ປະມານນີ້ນະ ແຕ່ມັນບໍ່ຮອດຢູ່ ເນາະ ແຮງ ໂອ້ຍ ຍາກຢູ່ ພາຍຸ ພາຍຸນີ້ກໍໄດ້ ຍັງ ໜັງມັນຫຍາບ. ໂອ້ ໜັງນີ້ກໍບໍ່ໃຫ້ຈີ່ຫຼາຍ ເບິ່ງດູ ຈີ່ຫຼາຍເຈົ້າກໍຫຍ້ຳບໍ່ໄດ້. ສຸກກະປົງໄດ້ຢູ່ ເອົາເລີຍ ຊັ້ນຢາກປົງເຮັດເລີຍ ປົງອອກປົງເຂົ້າ ປົງອອກປົງເຂົ້າ. ເອີ ບໍ່ໄດ້ ຊັ້ນເຮັດສຸກີ້ອີ່ຫຼີ ອ້າຍໃຫ້ຖອກໃໝ່ເດ້ ຖອກລ້າງໃໝ່ ນ້ຳສຸກີ້ມັນຕ້ອງໃສ່. ບໍ່ໄດ້ ລວກໝີ່ກ່ອນ ເຮົາລວກໝີ່ກ່ອນ ຈັ່ງໄປລ້າງ ສຸກີ້ພຸ້ນແລ້ວ ທັບໃໝ່. ໄປທັບໃໝ່ຊະ ທັບ ແມ່ເພິ່ນຊວນໄປທັບໃໝ່ ໄປຊະ. ທັບຫຍັງ? ຮະ? ທັບຫຍັງ? ເອົາ ກໍໄປເຮັດກະທ່ອມກະຕູບໃໝ່ເພິ່ນນະ. ບໍ່ ກະຕູບຝົນຕົກ ຝົນຊິຕົກແລ້ວນີ້ ເຈົ້າບໍ່ຢ້ານປຽກບໍ່? ຮະ ອີ່ຫຍັງກໍ? ອ້າຍຊິຢ້ານຫຍັງ ເຮືອນຫຼັງຜູ້ໃຫຍ່ນີ້ ຝົນຕົກອ້າຍກໍແລ່ນມາ ອ້າຍກໍກວມຢູ່. ກໍຝົນຕົກແລ້ວນີ້ ເຂົາເຈົ້າໄປເຮັດຕອນນີ້ກໍບໍ່ທັນ ໄປສົ່ງເສື້ອປຽກເຈົ້າກໍ ເອົາ ຝົນຕົກແລ້ວກໍຢ່າ ອ້າຍກໍຍັງເຄີຍວ່າ ຖ້າຝົນຕົກແລ້ວກໍຢ່າ ເພາະວ່າ ສຸກແລ້ວນີ້ ທຸກສິ່ງທຸກຢ່າງເຮົາບັງຄັບເຮົາເດ້ ໂຕນີ້ນະ ບໍ່ໄດ້ມີຄົນອື່ນບັງຄັບເຮົາ. ແຕ່ວ່າ ໂອ້ຍ ເຮົາເຫັນຟ້າລົງຝົນຕົກ ເຮົາກໍບໍ່ເຮັດ. ອອກ ມັນໄໝ້ຫັ້ນ ຍັງທາງນີ້ອີກ. ມັນຊິໄດ້ຕີກັນອີກຍຸກແລ້ວນີ້. ອ້າຍ ໄປຖາມອີກພວກເທິງ. ເອີ ປະມັນເຢັນກ່ອນ ເອົາມາໃໝ່ໜ້ອຍ ອ້າຍຊິອອກ. ອັນນີ້ກໍມີ ມີກໍເຂົາຢາກໄດ້ນຳໂຕ. ໂອ້ ໂອ້ ມັນໄໝ້ແລ້ວບາດ ໂອ້ ມັນໄໝ້ແລ້ວ. ເຈັດບາດ ເບິດເລີຍບາດ ໄດ້ກິນບໍ່ເນາະບາດ. ເປື່ອຍໂຄບອອກບາດ. ນີ້ໄໝ້ແລ້ວບາດຫັ້ນ ຫັ້ນ. ຈີ່ຈັກອັນນະ? ສອງອັນ. ໂອເຄ ໂອເຄ ເອົາຫ້າງຄືນຊະ. ຮະ ນີ້ ລາລຸກຄັກກັນເລີຍເນາະ. ເອົາດຽວ ໄອ້ຈີນ. ນີ້ຝົນຕົກແລ້ວພໍດີເນາະ ກາສຸກິ. ບັນຍາກາດເນາະ ບັນຍາກາດຝົນຕົກ ຝົນຮ້ອນເນາະ. ແຂ່ງຝົນເຮັດເລີຍ. ຄັກແລ້ວແຫຼະ ນ້ຳຄ້າງຍ້ອຍ ມີດອກ. ແຊບເສີຍ. ມີນີ້ ເຄັມ. ມື້ນີ້ພໍ່ປູ່ບໍ່ຕົວະເນາະ ເນາະ. ໂອ້ ເພິ່ນເວົ້າວ່ານີ້ເພິ່ນຮອດ ເພິ່ນມາ 8 ໂມງ 9 ໂມງຮອດ. ຈັກໂມງແລ້ວມາຮອດ? ແມ່ນ 11 ໂມງວ່າ. 1 ໂມງ. 1 ໂມງ. ຮະ ເຮົາມາຕັ້ງແຕ່ 8 ໂມງ ບໍ່ເຫັນໃຜລົບມາ ເອົາລົດໃຜລົບ. ໂອ້ ຈັກແລ້ວ ສາກິໂລລົດຫຼາຍແລ້ວ ມາແຕ່ລະມື້ນີ້ ເພື່ອຈະຂີ່ລົດຫຼິ້ນນີ້. ໂອ້ຍ ເຮົານະທຳບຸນຈົນເມື່ອຍແລ້ວມາ. ໄປແປງແລ້ວກະແຈລົດນະ. ຍັງ. ເບິ່ງບັດນີ້ ຊິໄດ້ນ້ອງນ້ອຍສັນຍາຂີ້ລືມຢູ່ເດີ. ເລີ່ມແຕ່ມື້ວານນີ້ ເລີ່ມແຕ່ມື້ວານນີ້ ວ່າຊິປະມານອີກຈັກມື້ເດີ. ແມ່ນແລ້ວຈ້ອຍ ນີ້ ສະບາຍບໍ່ເຮັດໃຫ້ ນີ້ແລ້ວຈ້ອຍ. ເອີ ອ້າຍບໍ່ເຮັດໃຫ້ເນາະ. ໂອ້ຍ ມັນກໍຕ້ອງມີຄ່າຄາຍນີ້ແຫຼະ. ໄດ້ ໃຫ້ 20 ພັນ. ຊ່ຳເຈົ້າຈົກເງິນ 20 ພັນອອກມາໃຫ້ອ້າຍແຕ່ທີແລກນັ້ນ ບໍ່ມ້າງຊ້ຳ ບໍ່ໄດ້ມ້າງຊ້ຳ ມາເຮັດນະ ປັອກບາດດຽວເລີຍ. ບໍ່ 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 ເຈົ້າ ເຈົ້ານະບໍ່ຍອມຈົກ ທີ່ເຈົ້າຂີ້ຕິ້ວຢູ່ເດ້. ເຮົາຈົກແລ້ວ. ຈົກໄດ້ແລ້ວໃຫ້ອ້າຍ 1000. 20 ພັນເຮົາກໍໃຫ້ແລ້ວ. ບໍ່ ແລ້ວເຮົາຢາກ ບໍ່ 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 ຢ່າ ຢ່າ ຢ່າ. ເອົາມາໃໝ່ລູກ ໄດ້ 20 ພັນ ໃຫ້ຊຸບກໍຄືນໃຫ້ມາ. ເອົາມາ 20 ພັນມາ. ໄດ້ ໄດ້ ພຸ້ນເງິນຢູ່ ເງິນຢູ່ກະຕາລົດ. ຄ່າຊຸບເຂົ້າ 20 ພັນ ບັດນີ້ຄ່າຕັດເຫຼັກອອກ 20 ພັນ. ໄດ້ ໄດ້. ຄ່າເຄື່ອງໄມ້ເຄື່ອງມືນີ້ 50 ນະ. ໄດ້. ຄ່າຫຍັງ ພໍດີແລ້ວ ມື້ນີ້ມີເລື່ອຍ. 50 ນະ. ຂີ້ໂກງກັນນະ. ບັດຊິຂີ້ໂກງ ປອດ ເວລາເປັນເງິນເປັນທອງເວີຍ ບໍ່ນີ້. ເຈົ້າກໍໄດ້ຂີ້ພ້ອມເດ້. ໂອ້ຍ ມັນກໍຄົນລະແນວເນາະ. ຕົ້ມ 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 ຕົ້ມນ້ຳຝົນລະ. ຍັງ. ຈັກໜ້ອຍ ຕົວເອົາໄປໄວ້ໃສແຫຼະ ຊູຊູກິນະ? ຮະ? ຕົວເອົາໄປໄວ້ໃສ ຊູຊູກິນະ? ເຮົາບໍ່ເອົາໄປ. ໄປໄວ້ບ່ອນມັນເຢັນແດ່ເດີ ວ່າມີໝູແດ່ ມີລ່ອນແດ່ ມີລູກຊີ້ນແດ່ ແນວ ໂອ້ຍ ຢືມກັນເດີ ເບິດແສນປາຍເດ້. ໂດຍ. ໜ້ອຍວ່າ ອ້າວ ໄປໃຊ້ເງິນ 1,500 ນະ ວ່າຊັ້ນ. ວານນີ້ກະເບິດເທົ່າໃດວະ? 40 ກວ່າພັນເນາະ. ແມ່ນ້ອງມິນີວ່າ ເອົາເລີຍ ເລີຍ. ວານນີ້ເບິດ 45 ໜ້ອຍ. ອ້າວ ເຮັດຢູ່ນີ້ ໜ້ອຍ ຊື້ເຄື່ອງດອກເຄື່ອງດື່ມມາໃຫ້ ຊ່າງແລ້ວ ບັດມື້ເພິ່ນລົງມືເຮັດນີ້ກະ ເຮັດ ເຮັດບໍ່ຕ້າກິນບໍ່? ເອົາໄວ້ ກິນ ດອກ ບໍ່ຈັບ ຈັບ ກິນບໍ່ນ້ອຍ? ບໍ່. ຂອງເລັ່ງນະ ຄັກໆໆໆ ຄັບ. ໂອ້ຍ ເຈົ້າບໍ່ເຮັດສູດອ້າຍຫັ້ນ ຕອນຈະຕົ້ມນັ້ນເຈົ້າບໍ່ເອົາລົງໝໍ້ຫັ້ນ ນ້ອຍເອີຍ. ເນາະ ລືມ. ຖອກລົງໃໝ່ ເຈົ້າໄປຄ້າງໃໝ່ກໍໄດ້ ຈຶ່ງມາຖອກໃຫ້ຄືນນະ ເປືອງມ່ວງໄວ້ນີ້ນະ ໄວ້ ໄດ້ລະ ມັນເສຍເວລານີ້ຮະ. ບໍ່ເສຍ ມັນຍັງຮ້ອນຢູ່. ໂອ້ຍ ນັ້ນແຫຼະສຽງຄວາມ ບໍ່ຕ້ອງຄິດວ່າຫົວສຽງນີ້. ເອົາ ພີ່ນ້ອງເນາະ ໃຫ້ທາງນ້ອງນ້ອຍເພິ່ນຫາກິນເຂົ້າກິນນ້ຳກ່ອນ ນ້ອງນ້ອຍເພິ່ນຊິອາລົມບໍ່ດີ ເພິ່ນຊິຮ້າຍ. ນີ້ ນ້ອຍ ຫຶ? ນິວອະ ນິວ ຫຶ? ເຫັນບອກວ່າ ບັດມາເລື່ອງໆນະ. ໂອ້ ເລື່ອງໆ ເອົາ ສະບາຍດີກ່ອນ. ສະບາຍດີເດີ. ເອົາ ສະບາຍດີພີ່ນ້ອງເນາະ. ໂອເຄ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ.